ມື້ນີ້ພາມາເບິ່ງຕູ້ທຸຍຫຍິບຄັນກະຢອງຖວາຍບູຊາພະ ໄວ້ໃສ່ດອກໄມ້ບູຊາພະ ມາເບິ່ງນຳກັນ. ອັນນີ້ເອີ້ນວ່າລາຍຫຍັງກ່ອນນີ້ ກຳລັງຫຍິບນີ້ ລາຍຂັດ ກຳລັງສານນີ້. ໂອ້ ງາມໆເດ້ ນີ້ກຳລັງເຮັດ. ອັນນັ້ນເປັນໜ່ວຍທີ່ເຮັດແລ້ວ. ອັນນີ້ຜູ້ໃດສານໜ່ວຍນີ້? ອັນນີ້ຄືໜ່ວຍທີ່ເຮັດແລ້ວ ອັນນີ້ກຳລັງເຮັດຢູ່. ທາງນີ້ ພວກສີທາງນີ້ກໍໄດ້ ກຳລັງເຮັດ ໜ່ວຍນີ້ກໍກຳລັງຊິແລ້ວ. ສາທຸ. ໂອ້ ໄວເວີຍໜ່ວຍນີ້. ກຳລັງກໍ່ ຜູ້ໃດກໍ່ແຫຼະຕົວນີ້? ຕົວນີ້ກໍກຳລັງກໍ່. ສາທຸ ໂມທະນາບຸນນຳ. ຫຍິບເຮັດຄັນກະຢອງ ນັ່ງເບິ່ງບັນຍາກາດແຄມເຊບັ້ງໄຟ ກຽມງານບຸນກະຖິນທີ່ຈະມາຮອດມາເຖິງ ບຸນກະຖິນສາມັກຄີວັດແກ້ວສະຫວ່າງ. ມາເດີ ມາບຸນນຳກັນຍາດໂຍມ. ວັນທີ 4 ມາເຕົ້າລວມກັນຢູ່ວັດອຸມາພຸດທາວາດ ຕອນເຊົ້າປະມານ 8 ໂມງ ກະພາກັນກະເດີນທາງອອກມາເມືອງໄຊບູລີ ມາທີ່ບ້ານຫ້ວຍແຫ່ ຮ່ວມຖວາຍ ຮ່ວມທອດຖວາຍກະຖິນສາມັກຄີນຳກັນ. ຍາດໂຍມຢູ່ທາງເຊໂນກໍໄປລວມກັນຢູ່ເຮືອນລຸງຄຳພູວົງທາງນັ້ນເດີ. ສາທຸ.